ຄະນະຜູ້ແທນຂັ້ນສູງສະພາຄວາມໝັ້ນຄົງສະຫະພັນຣັດເຊຍ ນຳໂດຍທ່ານພົນເອກ ເຊເກ ໂຊຍກູ ເລຂາທິການສະພາຄວາມໝັ້ນຄົງແຫ່ງສະຫະພັນຣັດເຊຍ ພ້ອມດ້ວຍຄະນະ ໄດ້ເດີນທາງຮອດສະໜາມບິນສາກົນວັດໄຕນະຄອນຫຼວງວຽງຈັນ ໃນຕອນແລງຂອງວັນທີ 10 ທັນວາ 2025 ນີ້. ໂດຍມີທ່ານພົນຈັດຕະວາ ແອນ ອຸ່ນອານົງນຸດ ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າກົມໃຫຍ່ສັນຕິບານກະຊວງປ້ອງກັນຄວາມສະຫງົບແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ແລະ ພາກສ່ວນທີ່ກ່ຽວຂ້ອງ ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ສົມກຽດ. ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງຄະນະຜູ້ແທນຂັ້ນສູງສະພາຄວາມໝັ້ນຄົງສະຫະພັນຣັດເຊຍຄັ້ງນີ້ ແມ່ນເພື່ອສືບຕໍ່ການພົວພັນຮ່ວມມືສອງຝ່າຍ ທາງດ້ານວຽກງານປ້ອງກັນຊາດ ແລະ ປ້ອງກັນຄວາມສະຫງົບ. ຕໍ່ກັບວຽກງານດັ່ງກ່າວ, ເຈົ້າໜ້າທີ່ພະແນກນຳໃຊ້ໝາວິຊາສະເພາະ ກົມຕຳຫຼວດຝຶກແອບ ແລະ ນຳໃຊ້ໝາວິຊາສະເພາະ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ ກໍໄດ້ສຸມໃສ່ໃນການປ້ອງກັນຄວາມສະຫງົບ ແລະ ຄວາມປອດໄພ ໃຫ້ແກ່ຄະນະຜູ້ແທນຂັ້ນສູງສະພາຄວາມໝັ້ນຄົງສະຫະພັນຣັດເຊຍ ທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຂ້າພະເຈົ້າ ພັນຕີ ຊາຍ ຜິວບຸດດາ ຫົວໜ້າພະແນກນຳໃຊ້ໝາວິຊາສະເພາະ ກົມຕຳຫຼວດຝຶກແອບ ແລະ ນຳໃຊ້ໝາວິຊາສະເພາະ ກົມໃຫຍ່ຕຳຫຼວດ. ມື້ນີ້ຂ້າພະເຈົ້າໄດ້ຮັບມອບໝາຍຈາກຄະນະພັກຄະນະບັນຊາ ກົມຕຳຫຼວດ 311 ກົມໃຫຍ່ຕຳຫຼວດ ໄດ້ໃຫ້ຂ້າພະເຈົ້ານຳພາພະນັກງານໝາວິຊາສະເພາະມາເຮັດວຽກ ຫຼືວ່າມາປ້ອງກັນຢູ່ໃນຈຸດສະໜາມບິນວັດໄຕ. ເຊິ່ງມື້ນີ້ໄດ້ນຳເອົາກຳລັງໝາວິຊາສະເພາະມາຈຳນວນຫົກສະຫາຍ ແລະ ໝາວິຊາສະເພາະຈຳນວນສີ່ໂຕ. ມື້ນີ້ຖືວ່າໄດ້ນຳພາໝາວິຊາສະເພາະກວດກາລົດຂະບວນຂອງແຂກຣັດເຊຍ. ຖືວ່າມື້ນີ້ຜ່ານການກວດກາລົດຂະບວນເນາະ ຖືວ່າບໍ່ພົບສິ່ງຕ້ອງຫ້າມໃດໆ ຖືວ່າຮັບປະກັນໄດ້ 100%.